ຂົວຂ້າມຫ້ວຍຊັນ ບ້ານໂນນສະຫວັນ ຄຸ້ມໂນນສະຫວ່າງ ເມືອງໂພນທອງ ເປັນຂົວທີ່ສຳຄັນໃນການເຊື່ອມຕໍ່ລະຫວ່າງບ້ານຕໍ່ບ້ານ ຄືເຊື່ອມຕໍ່ບ້ານໂນນສະຫວ່າງ ຫາບ້ານສາດ, ບ້ານຈານ, ບ້ານໜອງເມັກ, ບ້ານໂພນນ້ອຍ ຂຶ້ນໃສ່ທາງຍຸດທະສາດ 14B ໄປຫາບ້ານດອນຕະຫຼາດ ເມືອງຈຳປາສັກ ເປັນເສັ້ນທາງດັ້ງເດີມຂອງບ້ານ ເຊິ່ງມີຄວາມສຳຄັນໃນການສັນຈອນໄປມາ, ການຄ້າຂາຍ ແລະ ທຳມາຫາກິນຂອງພໍ່ແມ່ປະຊາຊົນ. ແຕ່ເສັ້ນດັ່ງກ່າວມີຫ້ວຍຮ່ອງທີ່ເລິກ ເຮັດໃຫ້ການໄປມາລຳບາກໃນລະດູຝົນ, ປະຊາຊົນທີ່ສັນຈອນໄປມາຕ້ອງໄດ້ທ່ຽວທາງເວັ້ນທີ່ມີໄລຍະທາງຍາວໄກ. ເມື່ອເປັນແນວນັ້ນ, ທາງອົງການປົກຄອງພັກລັດຈຶ່ງໄດ້ນຳພາຊຸກຍູ້ການກໍ່ສ້າງຂົວແຫ່ງນີ້ຂຶ້ນ, ໂດຍມີທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ ຈຶ່ງໄດ້ມີແນວຄວາມຄິດລິເລີ່ມ, ໂດຍເລີ່ມຈາກທ່ານເອງ ໃນການປະກອບສ່ວນເກືອບ 500 ລ້ານກີບໃນການສ້າງຂົວຄັ້ງນີ້ ແລະ ໄດ້ເຕົ້າໂຮມລະດົມທຶນຈາກຜູ້ປະກອບການ, ນັກທຸລະກິດ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານ ແລະ ເຈົ້າອະທິການວັດໂນນສະຫວ່າງ ເພື່ອສຸມໃສ່ໃນການກໍ່ສ້າງ. ເຈົ້າ, ຂ້າພະເຈົ້າຮອງນາຍບ້ານເນາະ ທ່ານ ເຄນ ແກ້ວມົກ ຖືວ່າບ້ານໃຫຍ່ພັດທະນາໂນນສະຫວັນເນາະ ຖືວ່າແຜນພັດທະນາເສດຖະກິດສ້າງຂົວນີ້ ຖືວ່າທຶນຮອນນີ້ມັນໄດ້ມາຈາກ ໜຶ່ງ ແລ້ວກະພໍ່ແມ່ປະຊາຊົນນີ້ມີສ່ວນຮ່ວມເນາະ ແລ້ວກະສອງ ແລ້ວພາກລັດເຮົານີ້ແມ່ນຂົວເນາະ ຂົວເຫຼັກ ທີ່ນຳພາ ສະແມ່ນທ່ານ ສຸພາບ ທຳມະຮັກສາເນາະ ເປັນຄົນນຳພາ ຫຼືວ່າເປັນຄົນປຸກລະດົມພໍ່ແມ່ປະຊາຊົນສ້າງ ແລ້ວກະພະອາຈານເນາະ ພອນໄຊ ພູແສນນີ້ ຖືວ່າເພິ່ນກໍຢູ່ປະຈຳວັດບ້ານໂນນສະຫວ່າງຂອງເຮົານີ້. ເສັ້ນທາງນີ້ຖືວ່າຊິໄດ້ເຊື່ອມຕໍ່ໜຶ່ງ ບ້ານນາຈານ, ບ້ານດອນຊາດ, ບ້ານໜອງມິກ, ໜອງຜື ຈົນຮອດເມືອງຈຳປາສັກເນາະ ເສັ້ນທາງ. ທຶນຮອນນີ້ໃນການກໍ່ສ້າງນີ້ ປະມານເບື້ອງຕົ້ນນີ້ຕື້ 3 ເນາະ ຕື້ 300 ລ້ານ ແຕ່ວ່າເຮົາຍັງຊິມີການບູລະນະຖົມໃຫ້ສົມບູນເນາະ. ແຕ່ວ່າຂົວເຮົາສຳເລັດນີ້ ກໍຊິອຳນວຍຄວາມສະດວກໃຫ້ແກ່ພໍ່ແມ່ປະຊາຊົນໃນການເດີນທາງສັນຈອນ ເວລານ້ຳຂຶ້ນ ນ້ຳຂອງມາ ມັນກໍຊິໄດ້ສະດວກເວລາເຮົາໄປມາເນາະ. ແຕ່ກ່ອນມັນກໍຊິຫຍຸ້ງຍາກຫຼາຍ ເວລານ້ຳຂຶ້ນ ເຮົາຈະບໍ່ໄດ້ທ່ຽວທາງນີ້ ເຮົາຊິໄດ້ເວັ້ນເຂົ້າທາງບ້ານດອນຊາດເນາະ. ຖືວ່າເຮົາສົມບູນແລ້ວນີ້ກໍຖືວ່າກໍດີເນາະ. ຄັນວ່າຖ້າເປັນໄປໄດ້ເນາະ ຖືວ່າພາກສ່ວນຕ່າງໆ ຫົວໜ່ວຍທຸລະກິດ ທີ່ວ່າໄດ້ມອງເຫັນຄວາມໝາຍຄວາມສຳຄັນຂອງເສັ້ນທາງ ຫຼືວ່າຂົວເບຕົງນີ້ ກໍຢາກຂໍເນາະ ຂໍຄວາມຮ່ວມໄມ້ຮ່ວມມືຊ່ອຍເນາະ ເພາະວ່າເຮົາກໍຍັງຫຼາຍພາກສ່ວນທີ່ມັນບໍ່ທັນສຳເລັດ. ວ່າຜູ້ຂ້າ ເພາະວ່າກໍໄດ້ອອກຮ່ວມນຳພໍ່ນຳແມ່ຢູ່ ເພາະວ່າເງິນເພິ່ນມາໂມທະນາ ເພິ່ນກໍໄປວ່າເຮັດຂົວ ກໍດີມົກດີໃຈນຳ ວ່າຈັ່ງຊັ້ນ ນຳພໍ່ນຳແມ່ ເພາະວ່າມັນໄດ້ມາກໍດີມົກດີໃຈ ພໍໄດ້ໃຫ້ບ້ານເມືອງຮຸ່ງເຮືອງເຫຼືອງເຫຼື້ອມ ໃຫ້ພໍ່ແມ່ພໍໄດ້ໄຕ່ ແມ່ນ ເພິ່ນໂມທະນາແຕ່ລະສິນ ແຕ່ລະສິນກໍໄດ້ຢູ່ ສິນລະ 2-3 ລ້ານກໍມີ ຄັນຖືກຫໍ່ເຂົ້າຫໍ່ຫຍັງກໍຄືແດ່ ກໍໃຫ້ມອບໃຫ້ເພິ່ນເບິດ ວ່າເພິ່ນຢາກໄດ້ເນາະ ຄວາມຢາກໄດ້ເນາະ ຄວາມຢາກໄດ້ຂົວວ່າຊັ້ນສາ. ຂ້ອຍກໍເຄີຍເວົ້າຢູ່ວ່າເງິນພໍ່ແມ່ເອົາມາອົບໂອພັດທະນາ ບໍ່ໄດ້ໄປໃສດອກ ມີແຕ່ວ່າເອົາເຂົ້າຂົວ ຄືວ່າເທົ່ານັ້ນ ເຫັນຂົວມາກໍດີໃຈ ວ່າຊັ້ນສາ ກໍສາທຸນຳ ສາທຸ. ຂົວແຫ່ງນີ້ມີຄວາມກວ້າງ 4.6 ແມັດ, ຍາວ 15 ແມັດ, ສູງ 7 ແມັດ, ເປັນປະເພດຂົວເຫຼັກເບເລ. ການອອກແບບໂຄງສ້າງຂົວເປັນຂົວຊ່ວງດຽວ, ຮາກຖານເສົາເປັນເບຕົງເສີມເຫຼັກ, ສາມາດຮັບນ້ຳໜັກໄດ້ 20 ໂຕນ. ປັດຈຸບັນມີຄວາມຄືບໜ້າ ແມ່ນສຳເລັດ 95% ແລ້ວ, ພາຍຫຼັງທີ່ເລີ່ມລົງມືກໍ່ສ້າງມາແຕ່ທ້າຍປີ 2024. ເຈົ້າ ສະບາຍດີເນາະ, ຂ້າພະເຈົ້າຊື່ ພອນທິບ ສຸລິຍະການ, ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງໂພນທອງເນາະ. ຖືວ່າມື້ນີ້ກໍຂໍສະແດງຄວາມຂອບໃຈນຳນັກຂ່າວສື່ມວນຊົນຂອງແຂວງເນາະ ທີ່ໄດ້ມາສຳພາດກ່ຽວກັບການຈັດຕັ້ງປະຕິບັດວຽກງານໂຄງການກໍ່ສ້າງຂົວເບເລຂ້າມຫ້ວຍຊັນ ບ້ານໂນນສະຫວັນ ເມືອງໂພນທອງເນາະ. ແລະ ຈັ່ງຊັ້ນແລ້ວ ໂດຍລວມແລ້ວແມ່ນເຮົາປະຕິບັດຕາມແຜນພັດທະນາເສດຖະກິດສັງຄົມຂອງເມືອງເນາະ ທີ່ໄດ້ວາງອອກ ແມ່ນການຂະຫຍາຍຕາໜ່າງເສັ້ນທາງຄົມມະນາຄົມ ໃຫ້ມີການເຊື່ອມຈອດບ້ານຕໍ່ບ້ານເນາະ ແລະ ປັດຈຸບັນນີ້ຄວາມຄືບໜ້າ ໃນການຈັດຕັ້ງປະຕິບັດວຽກງານຂອງໂຄງການນີ້ກະແມ່ນ95%ເນາະ, 95% ແລະ ໃນໄລຍະຕໍ່ໜ້ານີ້ ວຽກທີ່ມັນຍັງຄ້າງແມ່ນເຮົາຈະໄດ້ສຸມໃສ່ໃນການກໍ່ສ້າງກັນເຈື່ອນຫົວຂົວເນາະ ແລ້ວກະລວມທັງການປັບປຸງເສັ້ນທາງ ແລ້ວກະວຽກງານຕົບແຕ່ງປະດັບປະດາ ຕິດປ້າຍ ແລ້ວກະຮາວກັນຕົກ ຫຼືວ່າຫຼັກມ້າລາຍຫັ້ນເນາະ ທີ່ເຮົາຈະໄດ້ສືບຕໍ່. ໂຄງການກໍ່ສ້າງຂົວຫ້ວຍຊັນ ບ້ານໂພນສະຫວັນ ຄຸ້ມໂນນສະຫວ່າງ ເມືອງໂພນທອງ ແຂວງຈຳປາສັກນີ້ ບໍ່ໄດ້ພຽງການກໍ່ສ້າງພື້ນຖານໂຄງລ່າງທົ່ວໄປ, ແຕ່ແມ່ນໝາກຜົນຂອງຄວາມສາມັກຄີອັນຍິ່ງໃຫຍ່ຂອງທຸກພາກສ່ວນ ແລະ ປະຊາຊົນພາຍໃນຄຸ້ມໂນນສະຫວ່າງ ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດ, ທັງປະກອບສ່ວນຂອງທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ ບວກກັບແຮງສັດທາເຈົ້າອະທິການວັດໂນນສະຫວ່າງ ເປັນແກນກາງໃນການປຸກລະດົມທຶນຮອນຈາກອອກຕົນຍາດໂຍມ. ປັດຈຸບັນມູນຄ່າການກໍ່ສ້າງແມ່ນ 1 ຕື້ 300 ລ້ານກວ່າກີບ, ເຊິ່ງແມ່ນປະຊາຊົນໄດ້ຮ່ວມແຮງຮ່ວມໃຈກັນອອກແຮງງານກໍ່ສ້າງໃນທຸກໆມື້ ແລະ ຄາດວ່າຈະໄດ້ເປີດນຳໃຊ້ຢ່າງເປັນທາງການຫຼັງປີໃໝ່ລາວ.